ເດີ ເປັນເຈົ້າຂອງ ແລະ ດີໄຊເນີແບຣນໄພລິນ. ໄພລິນເລີ່ມສ້າງມາຕັ້ງແຕ່ປີ 2018 2019 ຕອນທີ່ວ່າເຮົາຮຽນຈົບມາກໍເລີ່ມສ້າງແບຣນຂຶ້ນມາເລີຍ. ແຮງບັນດານໃຈມັນເກີດມາຈາກເຮົາເອງຮູ້ສຶກວ່າຕົວເອງນີ້ຈະຕ້ອງເປັນເຈົ້າຂອງທຸລະກິດອັນໃດໜຶ່ງ ແລະ ຕ້ອງເປັນວຽກທີ່ວ່າຕົວເອງມັກ ຢາກຟີລຕື່ນມາ ແລ້ວກະໄດ້ເອັນຈອຍກັບວຽກທີ່ຕົວເອງໄດ້ເລືອກເຮັດເອງ. ມັນກໍເປັນຄວາມທ້າທາຍທີ່ວ່າກົດດັນອັນໜຶ່ງ ມາລຸ້ນວ່າ ໂອເຄ ໄອເດຍທີ່ວ່າເກີດຂຶ້ນຈາກໂຕເຮົາຄົນດຽວ ຈະໄປຖືກໃຈຄົນຈຳນວນໜ້ອຍຈຳນວນຫຼາຍປານໃດ? ຈະມີຄົນຈັກຄົນທີ່ວ່າມັກ ແລ້ວກະຢາກໃສ່ດີໄຊທີ່ວ່າເຮົາສ້າງຂຶ້ນມາ. ໄພລິນເປັນຕົວແທນຈຸດຢືນຂອງຜູ້ຍິງທີ່ມີຄວາມໝັ້ນໃຈ, ມຸ່ງໝັ້ນ, ເປັນຄົນທີ່ບໍ່ຈຳເປັນຕ້ອງງາມຫຼາຍ ແຕ່ວ່າມີຄາແຣັກເຕີຂອງຕົວເອງທີ່ຊັດເຈນ, ເປັນຄົນທີ່ເບິ່ງໂມເດີນ ແຕ່ກໍມີຄວາມຄລາສຊີຢູ່, ເບິ່ງຈັ່ງໃດກໍບໍ່ເບື່ອເລີຍ. ສາມຄຳທີ່ບັນຍາຍຄວາມເປັນໄພລິນກໍຄື timeless, sophisticated ແລ້ວກໍ unique. ໄພລິນເຮົາຕັ້ງໃຈວ່າຈະເປັນ seasonless ກໍຄືການບໍ່ໄດ້ອອກຄໍເລັກຊັນຕາມລະດູການ, ເພາະວ່າເຄື່ອງທຸກແບບເຮົາຈະດີໄຊອອກມາເພື່ອໃຫ້ມັນເໝາະກັບໄລຟ໌ສະໄຕລ໌ໃນການໃຊ້ຊີວິດໃນທຸກໆມື້. ເປັນເຄື່ອງທີ່ແບບ timeless ເອົາກັບມາ ວົນກັບມາໃສ່ຫຼາຍປີກະບໍ່ຮູ້ສຶກວ່າມັນເກົ່າເລີຍ. ແຕ່ວ່າໂຊຄັ້ງນີ້ດີໄຊເຮົາກໍຈະເນັ້ນໄປໃນທາງແບບມີຄວາມລຽບໆ ຄລາສຊີ ແຕ່ກະມີຄວາມ powerful ຢູ່ໃນຫັ້ນຢູ່ ແລ້ວກະອັດແໜ້ນໄປດ້ວຍດີເທວເລັກໆນ້ອຍໆ ທີ່ວ່າເຮົາຊ້ອນຢູ່ໃນດີໄຊຂອງແຕ່ລະໂຕ. ໂດຍຄັ້ງນີ້ກໍເປັນຄັ້ງທີສອງທີ່ໄພລິນ ແລະ ເຣຟລອນໄດ້ມີໂອກາດມາຮ່ວມງານນຳກັນເນາະ. ເຣຟລອນກໍຖືວ່າເປັນແບຣນ global cosmetic ທີ່ມີຊື່ສຽງໂດ່ງດັງມາດົນ. ໂດຍແລ້ວໂຊຄັ້ງນີ້ຂອງໄພລິນ ເຮົາກໍຢາກໃຫ້ມີຄວາມ professional ແດ່ ກໍບໍ່ໄດ້ຄິດຫາໃຜອື່ນເລີຍນອກຈາກເຣຟລອນ. ຝັນທີ່ໃຫຍ່ທີ່ສຸດຂອງໄພລິນ ຖ້າຍ້ອນໄປ 5 ປີກ່ອນ ຕອນທີ່ເຮົາພວມເລີ່ມສ້າງແບຣນຂຶ້ນມາເນາະ ກໍຄືວ່າເຮົາຢາກມີຖານທີ່ຕັ້ງ ຫຼືວ່າເປັນແບບມີຕຶກອັນໜຶ່ງທີ່ແບບວ່າລວບລວມເປັນທັງໜ້າຮ້ານໃຫ້ລູກຄ້າໄດ້ມາ explore ໄດ້ມາຊັອບ ແລ້ວກໍເປັນທັງອອບຟິດບ່ອນເຮັດວຽກ ແລ້ວກໍບ່ອນຜະລິດທີ່ວ່າ in-house production ເລີຍ ລວມຢູ່ໃນຕຶກດຽວກັນ. ແລ້ວຕອນນີ້ເຮົາກໍພວມເຮັດສິ່ງນັ້ນສຳເລັດໄປແລ້ວໜຶ່ງຈຸດ. ແຕ່ວ່າຄວາມຝັນຂອງຄົນເຮົາມັນກໍຈະໃຫຍ່ຂຶ້ນໄປເລື້ອຍໆເນາະ. ສະເຕັບຕໍ່ໄປເຮົາກໍຢາກໃຫ້ແບຣນເຮົາໄດ້ເປັນທີ່ນິຍົມ ແລ້ວກໍເປັນທີ່ຮູ້ຈັກໃນຕ່າງປະເທດຫຼາຍຂຶ້ນ ແລ້ວກໍເປັນແບຣນທີ່ຍືນຍົງໝັ້ນຄົງ. ຂໍຝາກແຮງບັນດານໃຈໃຫ້ກັບຜູ້ຍິງທີ່ກຳລັງລິເລີ່ມຄວາມຝັນຂອງຕົວເອງເນາະ ວ່າບໍ່ວ່າເຮົາຈະເຮັດສິ່ງໃດຢູ່ກໍຕາມ ຂໍໃຫ້ຢ່າຟ້າວຖອດໃຈ, ຢ່າຟ້າວທໍ້ແທ້ກາງຄັນ, ໃຫ້ອົດທົນ ແລ້ວກະຕັ້ງເປົ້າໝາຍທ້າທາຍຕົວເອງໄວ້ເລີຍວ່າເຮົາເຮັດສິ່ງນັ້ນໄດ້. ອາດຈະເລີ່ມໂດຍການແບບວ່າເຮັດສິ່ງນ້ອຍໆໃຫ້ມັນສຳເລັດໄປກ່ອນ, ແລ້ວມື້ໜຶ່ງເຮົາຈະຍ່າງໄປເຖິງຄວາມຝັນທີ່ມັນຍິ່ງໃຫຍ່ອີກ.